ເມນູໂບລານເປັນກ້ອນກົມໆ ຢູ່ໃຕ້ກອງຂີ້ຄວາຍ. ມື້ນີ້ສະເໜີເມນູແກງເບົ້າໃສ່ໄຂ່ມົດແດງໃສ່ຜັກຫວານ. ໄປພໍ້ເບົ້າຢູ່ຕະຫຼາດຈ້າ ເພິ່ນຂາຍໜ່ວຍລະ 10 ບາດ 12 ໜ່ວຍ 100. ປີກາຍນີ້ສັ່ງມາຮອດບໍ່ໄດ້ກິນພໍໜ່ວຍເນາະຈ້າ ສົງໄສເຂຍ່າແຮງໂພດ ກໍເລີຍຮອດບໍ່ໄດ້ຊິມຈັກໜ່ວຍເນາະຈ້າ. ປີນີ້ກໍເລີຍຊື້ມາເລີຍຈ້າພີ່ນ້ອງ 12 ໜ່ວຍ. ມີໃຜເຄີຍກິນ ຫຼືວ່າເຄີຍໄປຂຸດຢູ່ບໍ່ຈ້າພີ່ນ້ອງ? ເປັນເມນູທີ່ຫາກິນຍາກແຮງ. ຖ້າເປັນລຸ້ນພໍ່ຄຸນແມ່ຄຸນນີ້ຄືຊິບໍ່ອຶດເນາະຈ້າ ແຕ່ວ່າດຽວນີ້ບໍ່ຄ່ອຍມີແລ້ວ. ແຖວບ້ານເຮົາກໍຊິເອີ້ນຈຸດຈີແອດ ຫຼືວ່າຈຸດຈີແດງນີ້ແຫຼະຈ້າພີ່ນ້ອງ ມັນຊິໂຕໃຫຍ່. ເບົ້າເພິ່ນກໍຊິຂຸດຮູຢູ່ໃນຂີ້ຄວາຍເນາະຈ້າພີ່ນ້ອງ ຄືຈັ່ງຈຸດຈີເລີຍ ແຕ່ຫາກວ່າເບົ້າເພິ່ນຊິໜ່ວຍໃຫຍ່ເນາະຈ້າພີ່ນ້ອງ. ພີ່ນ້ອງເຄີຍກິນຢູ່ບໍ່ຈ້າ? ເອົາໄປເຮັດເມນູຫຍັງແດ່? ມື້ນີ້ກໍບໍ່ຮູ້ວ່າຊິເຮັດເມນູຫຍັງເນາະຈ້າ ກໍເລີຍໄປຫາຜັກຫວານກັບໄຂ່ມົດແດງມາໃສ່. ພໍເຮົາຄ່ອຍຫັ່ນແລະແກະອອກມາເນາະຈ້າ ກໍຊິເປັນຈັ່ງຊີ້. ບໍ່ກ້າເຄາະຄືເທື່ອກ່ອນເນາະຈ້າພີ່ນ້ອງ ຢ້ານເພິ່ນເນົ່າເບິດ. ເຮົາກໍຊິຫັ່ນຈັ່ງຊີ້ເນາະຈ້າພີ່ນ້ອງ ແລ້ວກໍແກະອອກ. ອັນນີ້ເພິ່ນກໍຊິຍັງເປັນນາງນ້ອຍຢູ່ເນາະຈ້າ ຍັງບໍ່ເປັນໂຕຈຸດຈີ ຊິເປັນອ່ອນໆ ນິ້ມໆ ເນາະຈ້າ ຄືຈັ່ງໂຕຕໍ່ເນາະຈ້າ ແຕ່ວ່າໂຕໃຫຍ່ກວ່າ. ກໍຄິດວ່າລົດຊາດນີ້ໜ້າຊິເປັນມັນໆ ຄືຈັ່ງຕໍ່ເນາະຈ້າພີ່ນ້ອງ. ມາລຸ້ນນຳກັນເນາະຈ້າ ວ່າລົດຊາດຊິເປັນຈັ່ງໃດ. ຈຸດຈີເພິ່ນກໍມັນໆ ເນາະຈ້າ ກວ່າຊິເປັນກ້ອນກົມໆ ຈັ່ງຊີ້ເນາະຈ້າ ບໍ່ຮູ້ເພິ່ນກິ້ງຈັກເທື່ອ. ກໍຊິມີໂຕທີ່ດຳໆ ແດ່ເນາະຈ້າ ແຕ່ວ່າສ່ວນຫຼາຍກໍຊິງາມຢູ່. ໂຕນີ້ກໍເລີ່ມເຫັນລາຍຊັດເປັນຈຸດຈີແລ້ວເນາະຈ້າພີ່ນ້ອງ ເປັນຂາເລີ່ມເຫັນລາຍຂອງຈຸດຈີແລ້ວເນາະຈ້າ ໂຕໃຫຍ່ແຮງ. ກ່ອນໄດ້ມານີ້ເປັນໂຕໃຫຍ່ໆ ສີດຳໆ ເລີຍເນາະຈ້າພີ່ນ້ອງ ເປັນຈຸດຈີເລີຍ. ແຕ່ວ່າເທື່ອນີ້ບໍ່ໄດ້ເນາະຈ້າ ໄດ້ແຕ່ໂຕເປັນນາງ. ແຕ່ລະໂຕທີ່ໄດ້ມາກໍບໍ່ເຫັນເພິ່ນຕີກເນາະຈ້າ ເຫັນໂຕນີ້ແຫຼະຈ້າພີ່ນ້ອງທີ່ຕີກ. ບາດນີ້ເຮົາກໍຊິມາດັງໄຟເນາະຈ້າ ແລ້ວເຮົາກໍຊິໄປຫາມົດແດງມາໃສ່ນຳ. ອັນນີ້ກໍຊິເປັນໝາກມ່ວງງາຊ້າງຈ້າພີ່ນ້ອງ ປີນີ້ດົກໆ. ສ່ວນຫຼາຍນີ້ກໍຊິກິນສົ້ມເນາະຈ້າ ກາຍຫັ້ນກໍຊິຫຼົ່ນຖິ້ມ ຕາເສຍດາຍ. ແຕ່ວ່າຖ້າເພິ່ນສຸກເອົາໄປກິນກັບເຂົ້ານີ້ແຊບໆຈ້າ ຫອມຫວານ. ຫາກແຕ່ວ່າສ່ວນມາກຫຼົ່ນມານີ້ກໍຄືເນົ່າເນາະຈ້າ ຕາເສຍດາຍແຮງ. ພໍເຮົາໄປແຍ່ໄຂ່ມົດແດງມາແລ້ວ ບາດນີ້ເຮົາກໍຊິມາແກງເລີຍຈ້າ. ໂຕນາງເບົ້າກໍຄືນຸ້ມແຮງເນາະຈ້າພີ່ນ້ອງ ບີບໄປບີບມາຄືບົ້ງກະເລັນ. ບາດນີ້ເຮົາກໍຊິມາແກງເລີຍເນາະຈ້າ ໃສ່ຫົວຈັງໄຄ ແລ້ວກໍປາແດກ ໃສ່ເບົ້າລົງໄປ. ລືມເວົ້າເລີຍເນາະຈ້າ ເມນູທີ່ເຮົາຊິເຮັດມື້ນີ້ກໍຄືໃສ່ໄຂ່ນຳເດີຈ້າ. ໃສ່ໄຂ່ລົງໄປຫວ່າງສາມໜ່ວຍ ພໍນ້ຳຂົ້ນເຮົາກໍໃສ່ເຂົ້າເບືອ ໝາກພິກ ແລ້ວບາດນີ້ເຮົາກໍໃສ່ຜັກຫວານເນາະຈ້າ ແລ້ວກໍໄຂ່ມົດແດງ. ເມນູແກງເບົ້າໃສ່ໄຂ່ໃສ່ຜັກຫວານເນາະຈ້າພີ່ນ້ອງ ມີແຕ່ແນວແຊບໆ ເລີຍມື້ນີ້. ຊິມເບິ່ງແລ້ວຄືເປັນຈາງໆ ເນາະຈ້າ ກໍເລີຍຕື່ມປາແດກໃສ່ອີກ. ສ່ຳນີ້ກໍແລ້ວລະຈ້າພີ່ນ້ອງ ເມນູແກງເບົ້າໃສ່ໄຂ່ໃສ່ຜັກຫວານ. ພີ່ນ້ອງເຄີຍເອົາໄປເຮັດຫຍັງກິນແດ່ ກໍຄອມເມັນມາບອກກຸ້ງແດ່ເດີຈ້າ. ສຳລັບໃຜທີ່ບໍ່ເຄີຍກິນເບົ້າເນາະຈ້າ ເບົ້າເພິ່ນກໍຊິມີກິ່ນໜ້ອຍໜຶ່ງ ກໍຊິເປັນແບບວ່າກິ່ນດິນແປກໆ ໜ້ອຍໜຶ່ງເນາະຈ້າພີ່ນ້ອງ ເພາະວ່າເຮົາບໍ່ເຄີຍກິນ. ໂຕເພິ່ນກໍຢູ່ໃນກ້ອນໃນດິນມາດົນເນາະຈ້າພີ່ນ້ອງ ມັນກໍຊິຕິດມາແດ່ ກໍຊິເປັນມັນໆ ເນາະຈ້າ ກໍແລ້ວແຕ່ຄົນມັກນຳຈ້າ. ຖ້າພີ່ນ້ອງຢາກລອງກິນເບິ່ງ ກໍຫາຊື້ມາລອງໄດ້ເດີຈ້າ. ມາເດີຈ້າພີ່ນ້ອງ ແກງເບົ້າໃສ່ຜັກຫວານ ໃສ່ໄຂ່ມົດແດງເນາະຈ້າ. ເບົ້າ ຜັກຫວານແບບອ່ອນໆ ສົດໆ ເລີຍຈ້າ. ແນວກິນຫາຍາກສຸດໆ. ອັນນີ້ບໍ່ເຫັນຂາຍ. ແຕ່ກ່ອນກໍສັ່ງມາແລ້ວຈ້າພີ່ນ້ອງ. ອັນນີ້ໄປເຫັນຢູ່ຕະຫຼາດ ກິນເທື່ອແລກ. ພີ່ນ້ອງເຄີຍກິນບໍ່ຈ້າ? ມັນຈະເປັນດຶງໆ ຈັ່ງຊີ້ ສີກເບິ່ງ ຄືນາງໂຕເລີຍຈ້າພີ່ນ້ອງ. ເປັນມັນໆ ແຕ່ວ່າມັນມີກິ່ນໜ້ອຍໜຶ່ງ. ມີກິ່ນທີ່ມັນຢູ່ໃນເບົ້າໜ້ອຍໜຶ່ງ. ພີ່ນ້ອງເຄີຍກິນ ຄອມເມັນມາບອກກຸ້ງເດີຈ້າ. ບໍ່ຮູ້ວ່າເພິ່ນເອົາໄປເຮັດຫຍັງກິນນະຈ້າພີ່ນ້ອງ. ກຸ້ງເອົາລອງແກງໃສ່ຜັກຫວານລອງເບິ່ງ. ມັນຈະເປັນໂຕຈັ່ງຊີ້ ດຶງໆໆໆ ອ່ອນໆ ຄືຈັ່ງນາງຕໍ່ແໝ.